ເຈັບກໍຊິເອົາເງິນໃຫ້ຊະ ໃຫ້ນ້ອງເພິ່ນຢາກຊື້ຫຍັງກໍຊື້ເດີ. ເບິ່ງເງິນ ເອົາ ບໍ່ ເອົາ ຂອບໃຈ. ນັບເບິ່ງວ່າເທົ່າໃດ. ຍັງລູກ. ນັບດີໆ ຢ່າສັ່ນ. ປົກກະຕິກໍເຄີຍຈັບເງິນຫຼາຍກວ່ານີ້ 10 ລ້ານເຄີຍຈັບມາແລ້ວ ພີ່ນ້ອງ. ນ້ອງບອງທັກຫາ ພີ່ນ້ອງເອີຍ ນີ້ ນ້ອງຊິອ່ານໃຫ້ຟັງ. ສະບາຍດີເດີ ສະບາຍດີອ້າຍ ມື້ອື່ນລົງມາຮ່ວມງານນ້ອງເດີ ຢູ່ບ້ານອາຫັງ ລົງແຕ່ 6 ໂມງເຊົ້າ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ທີ່ບ້ານນ້ອງໂນ ພີ່ນ້ອງເອີຍ ມາຫານ້ອງໂນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າ ພີ່ນ້ອງເນາະ. ໄປຫານ້ອງໂນ ພີ່ນ້ອງ. ເຊີນຄັບ. ເທີ ມາຍາມຄ່ຳ ພີ່ນ້ອງ. ເທີ ສະບາຍດີເດີ ສະບາຍດີ ສະບາຍດີຄົນຫຼໍ່ ສະບາຍດີ ສະບາຍດີ ນົບ ນົບງາມໆ ສະບາຍດີທຸ ສະບາຍດີ ສະບາຍດີເດີ. ຂີ້ດື້ ໄປຢູ່ນຳເອື້ອຍໄປ ໄປຫຼິ້ນນຳເອື້ອຍຕິ ໄປ. ຜູ້ບ່າວໄປໃສລະ? ຜູ້ບ່າວຢູ່ນີ້ ນ້ອງຊາຍນະ ເຮັດເຮືອນນຳ. ຊິເຮັດຫຍັງນ້ອງໂນ? ຊິເຮັດກິນ ເຮັດກິນ. ທ້ອ ມີແຕ່ເຈີຕອນລະເຮັດກິນ ພີ່ນ້ອງ. ປົກກະຕິຍາມແລງ ພີ່ນ້ອງເອີຍ ລໍຖ້າ ພີ່ນ້ອງເອີຍ ກຳລັງປອກຜົນລະໄມ້ໃຫ້ລູກເພິ່ນກິນ ພີ່ນ້ອງ. ຄົນຫຼໍ່ລະສໍ້ຫຼາຍ. ຊື່ຈັ່ງໃດລະ? ລືມລະ ນ້ອງໂນ. ໝໍຈອຍ ດື້ຫຼາຍ ທ້າວຈອຍ ພີ່ນ້ອງເອີຍ. ບໍ່ກິນບໍ່? ຍາກເນາະ ມີລູກມີເຕົ້າ. ນີ້ ອ້າວ ແປງລ່າງເລີຍ ພີ່ນ້ອງເອີຍ. ມື້ໃດວັນເກີດນ້ອງ? ວັນເກີດເຈົ້າ? ທີ 29 ເດືອນ 5 ທີ 29 29 ພຶດສະພາ. ມື້ນີ້ວັນທີຫຍັງມື້ນີ້? 29 29 ບໍ່? ຂອໂທດ ວັນເກີດ ບໍ່ໄດ້ຈັດວັນເກີດບໍ່? ບໍ່ຮູ້ຊັ້ນເດ້. ບໍ່ຈື່ວັນເກີດຕົວເອງຊ້ຳ ຮູ້ແຕ່ວັນທີ ແຕ່ມື້ນີ້ບໍ່ຮູ້ວ່າເປັນວັນເກີດຕົວເອງ ພີ່ນ້ອງເອີຍ. ເຮົາບໍ່ມີຫຍັງໃຫ້ ພີ່ນ້ອງເອີຍ. ເຮັດອັນນີ້ ມາຄ່ຳເນາະ ແລ້ວຊິໜຶ້ງເຂົ້າ ຊິ 7 ໂມງແລ້ວ ພີ່ນ້ອງ. ມາ ຫຼາຍວຽກຫຼາຍງານ. ນ້ອງຊາຍເມືອແລ້ວບໍ່? ຢູ່ໃສ? ອໍ ເຫັນຢູ່ມື້ນັ້ນ ເພິ່ນອັນນັ້ນມັດເຫຼັກ. ວ່າຊິໄປຫານ້ອງໜູຢູ່ ແຕ່ບໍ່ຮູ້ວ່າບໍລິສັດໃດ. ບໍ່ໃຫ້ບໍ່? ດີແລ້ວບໍ່ໄປ ໄປຄືເກົ່າ ເສຍເວລາຊື່. ມັນເປັນບໍລິສັດສ່ວນບຸກຄົນ ບໍ່ໃຫ້ຄົນນອກເຂົ້າເລີຍ. ຕົວຢ່າງພີ່ນ້ອງຫັ້ນນະ ພີ່ນ້ອງກໍບໍ່ຮູ້ເດ້ພີ່ນ້ອງ ແບບມີ ເຂົາໃຫ້ແຕ່ຄົນງານເຂົ້າ ຄົນນອກບໍ່ໃຫ້ເຂົ້າ. ອໍ ເຮັດວຽກກ່ຽວກັບຫຍັງນີ້ວະ? ປູກໝາກບູລີເດ້ ບູເບີຣີ. ບູເບີຣີຮະ? ໂດຍ. ຫົວທຸກຄົນ. ອີຫຍັງ? ຊິເອົາຫົວຢູ່ຫົວ. ເອົາເດີ ຊອຍແດ່. ນີ້ບໍ່? ແມ່ນ. ເຮັດເດີ ຕາມອັດທະຍາໄສ. ໜຶ້ງເຂົ້າໜຶ້ງນ້ຳສູ່ລູກກິນພີ່ນ້ອງ ຊິໃຫ້ເພິ່ນຢຸດເກະຕົນ. ມາຄ່ຳ ເພາະວ່າໄປວຽກ ໄປເຄຍວຽກຢູ່ເຮືອນແດ່ເນາະ ເນາະ ເບິ່ງຊ່າງເບິ່ງຫຍັງຫຼາຍໆບ່ອນ ໄປເບິ່ງສວນ ແລ້ວແລ້ວວຽກກໍເລີຍກັບມາ ເພາະວ່ານ້ອງເພິ່ນກໍເລີກຄ່ຳເນາະ. ແມ່ນ. 5 ໂມງເຄິ່ງບໍ່ມາ. ເຂົ້າເຢັນບໍ່? ທຸກວັນເລີຍພີ່ນ້ອງເອີຍ ເປັນແບບນີ້ຕະຫຼອດເລີຍ ຊີວິດຄົນເຮົາ ໄປເຮັດວຽກ ໄປເຮັດວຽກກັບມາກໍເຮັດກິນເຮັດຢາກກໍນອນ ຕື່ນຂຶ້ນມາກໍໜຶ້ງເຂົ້າຄືເກົ່າ ແລ້ວກໍໄປ ໄປກັບມາກໍຄືເກົ່າ ວົນວຽນແບບນີ້ແຫຼະ. ທິດໜຶ່ງພັກຈັກມື້? ພັກມື້ດຽວ ວັນທິດ. ວັນທິດ ມື້ອື່ນ ວັນເສົາ ມື້ອື່ນວັນທິດ. ທິດນີ້ບາງເທື່ອໄດ້ເຮັດ ແຕ່ວັນທິດ ເພາະວ່າວຽກຫຼາຍ ເຂົາເຮັດໃໝ່. ແມ່ນຫຍັງ? ຊິໄດ້ນັ່ງເຝົ້າແລ້ວບາດນີ້. ບໍ່ໄດ້ຈັດບໍ່ວັນເກີດ? ບໍ່. ເປັນຫຍັງ? ບໍ່ເຄີຍເຮັດ. ບໍ່ເຄີຍເຮັດ. ບໍ່ເຄີຍເລີຍນະ ແຕ່ເກີດມາບໍ່ເຄີຍເຮັດວັນເກີດເລີຍ. ບໍ່. ໄກ່ຕົນພີ່ນ້ອງເອີຍ ບໍ່ເຊື່ອນະ. ບໍ່ເຄີຍເຮັດ. ບໍ່ເຄີຍເຮັດ. ທາງເຮົາກໍບໍ່ຄ່ອຍໄດ້ເຮັດ ບໍ່ເຈັບຄືກັນ. ນີ້ແຫຼະ ທີມງານນີ້ແຫຼະ ພາໄປລ້ຽງວັນເກີດ. ຄືກັນແຫຼະ ບໍ່ຄ່ອຍໄດ້ຈັດນະ ບໍ່ໄດ້ຈັດກໍວ່າບໍ່ໄດ້ຈັດນະ ມີແຕ່ເປົ່າເຄ້ກທຳມະດາ. ວັນເກີດບໍ່ແມ່ກໍບໍ່ໄດ້ຈັດຊ້ຳ. ແມ່ນ ກໍບໍ່ໄດ້ຈັດແຕ່ໃດມາ. ໂດຍ ມີແຕ່ເຊີໄພຣສ໌ໜ້ອຍໜຶ່ງ. ແມ່ນ ມີແຕ່ເຊີໄພຣສ໌ ເອົາເຄ້ກມາເປົ່າກັນ. ບໍ່ໄດ້ຈັດ ບໍ່ຢາກເສຍເງິນຫັ້ນນະ. ວັນເກີດກໍຍັງເສຍເງິນນີ້ ເງິນໜ້ອຍ. ແຕ່ຄົນມີເງິນເວົ້າບໍ່ໄດ້ ໝູ່ຈັດເດ້ ຈັດບ່ອນຫຼູໆພຸ້ນ ຮ້ານຫຼູໆ ພາໄປກິນ. ສຸກສັນວັນເກີດເດີ. ເດີ. ໃຫ້ແຕ່ບໍ່ມີຫຍັງໃຫ້ເດ້ ເຫັນບໍ່? ບໍ່ເປັນຫຍັງ. ປົກກະຕິນີ້ຄັນອວຍພອນວັນເກີດມັນຕ້ອງມີແນວໃຫ້ ຫຼາຍກັບເຄ້ກບໍ່ ໄປເຊີໄພຣສ໌. ມາຮອດນີ້ຈັ່ງຮູ້ເດ້ວັນເກີດ ມື້ນີ້ຄິດວ່າມື້ອື່ນ. ທີ 29 ແລະ ຮອດແລ້ວບໍ່ ທີ 29 ນີ້ ທີ 29 ແຫຼະ. ມື້ນີ້ 28. 28 ບໍ່? 28 ຫຼື 29? 29. ເກົ້າບໍ່? ໄປຊື້ເຄ້ກ. ບໍ່ເປັນຫຍັງ. ເອົາບໍ່? ບໍ່. ບໍ່ເອົາ. ບໍ່ໄດ້ແຫຼະ. ບໍ່ຮູ້ ຈັກບໍ່ເຈັບ. ຄິດວ່າມື້ອື່ນ ຄິດວ່າມື້ນີ້ວັນທີ 28 ຂ້ອຍຄິດວ່ານະ ພັດມື້ນີ້ວັນທີ 29 ຕໍ່. ແຕ່ບໍ່ເປັນຫຍັງ. ບໍ່ເປັນຫຍັງແຫຼະ ທາງນອກບໍ່ເປັນຫຍັງ. ກໍບໍ່ຢາກມີແບບໂມເມັນແບບ ມີຄົນເຊີໄພຣສ໌ວັນເກີດອີ່ຫຍັງ ໄປໃຫ້ເປົ່າເຄ້ກອີ່ຫຍັງ ຄິດຢູ່ ມັນບໍ່ເຄີຍມີ ມັນກະທຳມະດາ ແບບບໍ່ເຄີຍເປົ່າ ເພາະວ່າເຮົາເຄີຍເຫັນຄົນອື່ນເຮັດ ຄິດບໍ່ ແບບວ່າຢາກເຮັດນະ? ກະບໍ່ ບໍ່ຄິດເລີຍ ບໍ່ເຄີຍເຮັດ ກະບໍ່ຢາກ ຕົວຢ່າງມີເງິນກະມີແຕ່ຊື້ແນວອື່ນດີກວ່າເນາະ. ແມ່ນ. ເປັນຄວາມຄິດທີ່ດີ. ນ້ອງບອງເຊັດຫາພີ່ນ້ອງ ສະບາຍດີອ້າຍ ນ້ອງບອງ ແນມມານີ້ເບິ່ງນ້ອງໜູ ຈອງມັນບໍ່ໄດ້ປານໃດ. ສະບາຍດີ ສະບາຍດີ ຜູ້ສາວ. ສະບາຍດີຕິ ສະບາຍດີໄວ້. ແຕ່ພວກຢາກຫາອາລົມບໍ່ດີ ບໍ່ມີອາລົມ ຕ້ອງມີອາລົມນີ້ຈຶ່ງສະບາຍດີ. ອາລົມກໍຕ້ອງອາລົມມີຄວາມສຸກເດ້ ອາລົມເສົ້າບໍ່ໄດ້. ເຂົ້າກຳລັງອຸ່ນຈັກໜ້ອຍ ເບິ່ງເດີພີ່ນ້ອງ. ກິນເຂົ້າເຢັນບໍ່? ນີ້ ນ້ອງບອງທັກຫາພີ່ນ້ອງເອີຍ ນີ້ ນ້ອງຊິອ່ານໃຫ້ຟັງ. ສະບາຍດີເດີ ສະບາຍດີອ້າຍ ມື້ອື່ນລົງມາຮ່ວມງານນ້ອງເດີ ຢູ່ບ້ານອາຫັງ ລົງແຕ່ 6 ໂມງເຊົ້າ. ປະໂທ ທັນຢູ່ບໍ່ ບໍ່ເມັກ? ຕື່ນແຕ່ 5 ໂມງພຸ້ນແຫຼະ. ຫຶ? 5 ໂມງເຄິ່ງ ເພາະງານເລີ່ມ 6 ໂມງ. ຕິດມື 6 ໂມງເຊົ້າ ແຕ່ວ່າເຮົາໄປ 8 ໂມງ. 8 ໂມງເຂົາກໍລຽບຮ້ອຍແລ້ວນະ 2 ຊົ່ວໂມງ. ເອົາເລີຍ ອ່ະ ຈັກໜ້ອຍກ່ອນນະ. ຍັງ ເບິດມື້ ຈົນຮອດຕອນແລງພຸ້ນ. ເຈົ້າຢາກໄປຕອນໃດກໍໄດ້ນະ. ແຕ່ວ່າຊິຖາມໃຫ້ຊັດເຈນອີກຈັກໜ້ອຍ ແຕ່ວ່າຕອນນີ້ຖ່າຍຄລິບກ່ອນ ເປັນຫຍັງນະ. ໂດຍ ຖາມມັນຢູ່. ໄປບໍ່? ອ່ະ ຢ່າລະ ບໍ່ແມ່ນແນວຈະໄປຊວນນ້ອງເພິ່ນ. ໂອເຄ ພີ່ນ້ອງເນາະ ບໍ່ເຈັບກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະມາຫານ້ອງໂນ ມາເບິ່ງວ່າສະບາຍດີບໍ່ນະ ພີ່ນ້ອງເອີຍ. ກະບໍ່ມີຫຍັງໃຫ້ພີ່ນ້ອງ ຊິຊື້ເຄ້ກກະຄິດວ່າມື້ອື່ນພີ່ນ້ອງ ຕ້ອງຂໍໂທດຂໍອະໄພຫຼາຍໆນະ ແຕ່ວ່າ ຖ້າເຈັບກໍຊິເອົາເງິນໃຫ້ຊະ ໃຫ້ນ້ອງເພິ່ນຢາກຊື້ຫຍັງກໍຊື້ເດີ. ໂອ້ ເບິ່ງເງິນກ່ອນພີ່ນ້ອງ. ບໍ່ເອົາກໍໄດ້. ບໍ່ເວົ້າຈັ່ງຊັ້ນນະ. ອ່ະ ໄດ້ແລ້ວ. ເອົາ ບໍ່ ເອົາ ເອົາກ່ອນ ແລ້ວຊິບອກ ຮັບກ່ອນ. ເອົາ ຜູ້ໃຫຍ່ເອົາເງິນໃຫ້ ອັນນີ້ຄືນ້ອງພິນຄືກັນ ບໍ່ກ້າເອົາ. ເອົາ ໄດ້ແລ້ວ ມັນເປັນເງິນຂອງເຈົ້າຫັ້ນນະ. ເອົາ ເອົາ ຢ້ານເຮັດຫຍັງ? ເອົານະ ໝູ່ໃຫ້ນະ ມັນເມື່ອຍນະ. ຂອບໃຈ. ນັບເບິ່ງວ່າເທົ່າໃດ. ຍັງລູກ. ນັບດີໆ ຢ່າສັ່ນ. ປົກກະຕິເຄີຍຈັບເງິນຫຼາຍກວ່ານີ້ 10 ລ້ານເຄີຍຈັບມາແລ້ວ ພີ່ນ້ອງ. 14 ໃບກັບ 15. ຮະ? ນັບໃໝ່. ອ້າວ 14 ນັບໃໝ່. 1,450,000 ບໍ່ແມ່ນບໍ່? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 1,450,000. ໂດຍ. ແຕ່ຈັ່ງຊີ້ເດີ ບໍ່ແມ່ນເງິນຂອງອ້າຍດອກ ເງິນຜູ້ໃຫຍ່ໃຈບຸນເພິ່ນ ເພາະວ່າເພິ່ນຮູ້ວັນເກີດນະ ເພິ່ນຮູ້ວັນເກີດນ້ອງໂນ ແຕ່ວ່າບໍ່ເຈັບຊິຊື້ເຄ້ກ ແຕ່ວ່າຫຍັງກະ ເພາະວ່າປຶກສາທາງຜູ້ໃຫຍ່ເພິ່ນ ທາງຜູ້ໃຫຍ່ເພິ່ນກະວ່າໃຫ້ເອົາເງິນສົດໄປມອບເລີຍ ນ້ອງເພິ່ນຢາກໄດ້ຫຍັງ ຢາກກິນຫຍັງ ກະຊື້ເອົາ ປະມານນັ້ນແຫຼະ ບໍ່ແມ່ນເງິນອ້າຍເດີ ທີ່ດົນບາງຢ່າງເພິ່ນກໍຊິວ່າເງິນເຮົາ ວ່າເພິ່ນຫຼາຍຫັ້ນນະ ກໍເລີຍແປກໃຈ ປະມານນັ້ນແຫຼະ ມີຫຍັງກໍຊື້ເອົາ ຜູ້ໃຫຍ່ໃຈບຸນເພິ່ນກໍຝາກ Happy Birthday ເດີ ປະມານນັ້ນແຫຼະ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນທາງຝັ່ງໄທຫັ້ນແຫຼະ 2,200 ບາດ ໄລ່ເອົາ ແລ້ວກໍຫັກເປີເຊັນ 3 ເປີເຊັນ ເຂົາໃຫ້ມາເທົ່ານີ້ ອ້າຍກໍເອົາໃຫ້ເທົ່ານີ້ແຫຼະ ບໍ່ເສດບໍ່ເຫຼືອ ທາງຮ້ານເພິ່ນໃຫ້ສ່ຳນີ້ ຂອບອົກຂອບໃຈ ຂອບບຸນຂອບຄຸນເພິ່ນ ແປງເງິນໃຫ້ລຽບຮ້ອຍກ່ອນ. ຈັບເງິນກໍໄດ້ ຈັບນຳກັນແລ້ວ ແມ່ນບໍ່? ບໍ່ແມ່ນ ກໍຂອງຜູ້ໃຫຍ່ໃຈບຸນ ຂອບອົກຂອບໃຈເພິ່ນ ຈາກຝັ່ງໄທ. ໄດ້ບອກຊື່ບໍ່? ບໍ່ ບໍ່ ມື້ໜ້າຊິບອກກໍໄດ້ນະ. ຂອບອົກຂອບໃຈເພິ່ນ ຈິງຈັງ. ເອົາ ເວົ້າອີ່ຫຼີບໍ່? ອ້າຍບໍ່ເຄີຍຫຍອກ ຊິເຄີຍຫຍອກເຮັດຫຍັງ? ເອົາ ຍັງຊິນັບເງິນຢູ່. ໄປ ພະນົມມື ຂອບອົກຂອບໃຈເພິ່ນ ເບິ່ງກ້ອງ. ໂດຍ ຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນເອົາເງິນມາໃຫ້ນ້ອງ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸຂວັນໝັ້ນຍືນເດີ ສາທຸ. ສາທຸ. ເອົາເງິນນີ້ໄປເຮັດຫຍັງ? ຄິດວ່າ ເອົາເມຍ ເອົາເມຍ ຕອນຈຳເປັນ. ຫຶ? ເອົາໄວ້ໃຊ້ຍາມຈຳເປັນ. ເອົາໄວ້ໃຊ້ໃນຍາມຈຳເປັນ. ໂດຍ. ຄວາມຄິດທີ່ດີ ພີ່ນ້ອງເອີຍ. ບໍ່ຄິດວ່າຊິຈັດວັນເກີດບໍ່? ບໍ່. ມີແລ້ວບໍ່ ເຄື່ອງຂອງຕູ້ເຢັນນະ? ບໍ່. ໃຊ່ ເປີດບໍ່ໄດ້ ລັອກບໍ່? ບໍ່ ບໍ່ໄດ້ລັອກ. ບໍ່ກ້າດຶງ ຢ້ານມັນຫຼົງ. ບໍ່ແມ່ນ ບໍ່ແມ່ນຈັດໃຫ້ນີ້ນາ ອີ່ຕົນນ້ອງເພິ່ນ. ມີຊື້ຫຍັງມາຊ້ຳ? ຊື້ຫຍັງມາຊ້ຳ? ເອີ. ຄິດບໍ່ພໍ້ວ່າວັນເກີດ ໂອ້ ເຂົາສັ່ງໄປຊື້ເຄ້ກແລ້ວມາໃຫ້. ຕາຍ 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 ຕາຍ. ບໍ່ ເຮົາຮູ້ແລ້ວເປັນວັນເກີດ ແຕ່ວ່າເຮົາຄິດວ່າມື້ນີ້ວັນທີ 28 ເຮົາຄິດວ່າມື້ອື່ນ. ຂ້ອຍພັດບໍ່ຮູ້ ໄດ້ຕິດຕາມ. ຂ້ອຍຮູ້ ຜູ້ໃຫຍ່ເນາະ ຜູ້ໃຫຍ່ເພິ່ນຮູ້ເນາະເຈົ້າ. ຮະ? ຜູ້ໃຫຍ່ເພິ່ນຮູ້ແລ້ວເພິ່ນບອກເຈົ້າບໍ່? ຮະ? ແມ່ນ. ເຂົາເຂົ້າໄປເບິ່ງໃນເຟສບາງທີນະ. ອໍ ໜ້າຈະແມ່ນ. ມັນແຈ້ງເຕືອນມື້ນີ້ບໍ່? ເພາະວ່າບາງທີເປັນໝູ່ບໍ່ຈັກ ເຮົາກໍບໍ່ໝັ້ນໃຈຄືກັນ. ເຮົາບໍ່ໄດ້ເບິ່ງ ມັນອາດຈະແຈ້ງເຕືອນ ແລ້ວມັນຫຼາຍຄົນ ມັນຖົມກັນນະ. ແມ່ນ ວ່າເຮົາກໍບໍ່ເຂົ້າໄປເບິ່ງອີ່ຫຍັງ ບໍ່ຮູ້ເດີ. ຂໍໂທດຫຼາຍໆ. ຄິດວ່າມື້ນີ້ວັນທີ 28 ຄັນຮູ້ວັນທີ 29 ນີ້ ປະໂທ້ ເຄ້ກນີ້ ນີ້ແຫຼະຈອດນີ້ ເຈົ້າບໍ່ຮູ້ເລີຍ ຂຶ້ນມາເລີຍ. ບາງທີເຈົ້າເວົ້າຄວາມຂີ້ຮ້າຍ ບໍ່ທັນໃສ່ເຄື່ອງ ຂຶ້ນເລີຍ ແລ່ນເລີຍ. ໄດ້ແລ້ວ ບໍ່ເປັນຫຍັງ. ບໍ່ເຄີຍຊື້ເຄ້ກ ແລະກໍບໍ່ໄດ້ວົນປານໃດ ວັນເກີດວັນ ບໍ່ໄດ້ວົນວັນເກີດປານໃດເນາະ. ແມ່ນ. ຄືກັນຫັ້ນແຫຼະ ທີມງານກໍບໍ່ຄ່ອຍໄດ້ວົນ. ຂະໜາດວັນເກີດບໍ່ແມ່ກໍຍັງບໍ່ໄດ້ເຮັດ ບໍ່ໄດ້ຈັດ ບໍ່ໄດ້ກິນ ບໍ່ໄດ້ເຮັດຫຍັງ. ຫຍັງ ຄັນມີເງິນເຮົາກໍເຮັດຄືກັນເດ້ ຄັນມີເງິນ. ມີຢູ່ເງິນໜ້ອຍກໍບໍ່ຄັກປານໃດແຫຼະ ຖ້າມີເງິນເຫຼືອໃຊ້ເຮົາກໍຊິເຮັດ ຊິເຊີນໝູ່ຄູ່ຫັ້ນນະມາກິນ ມາຍິນດີ ສັ່ງເຕັນອີກ 10 ດາງ ຈ້າງວົງຢູ່ໄທອີກມາເສບ. ງານດອງເດ້. ວັນເກີດເດ້ ຂ້ອຍມີເງິນເດ້ ເຮັດແນວໃດ? ແຕ່ວ່າຕອນນີ້ບໍ່ທັນມີ ມີໜ້ອຍ ດຽວວ່າກັນ. ຮູ້ແຕ່ວັນເກີດ ບໍ່ຮູ້ວັນຕາຍ. ໄປຈັ່ງຊັ້ນເດີ. ໂດຍ. ທາງເຮົາກໍຊິອອກເດີນທາງແລ້ວ ມັນຢາກເດິກຢູ່ ພີ່ນ້ອງເອີຍ. ຢູ່ດີມີແຮງເລີຍ ໂຊກໝານລ່ຳລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ອາຍຸໝັ້ນຂວັນຍືນ ໃຫ້ໄດ້ຄູ່ຄອງໄວໆ. ຍິນວ່າ ຫາໄດ້ຕົ້ນລູກເດ້ ບໍ່ມີຄົນເບິ່ງ ເບິ່ງແຕ່ຄົນດຽວຈັ່ງນັ້ນ ແອວນີ້ແອວນັ້ນ ພໍໄດ້ຊ່ອຍແບ່ງເບົາຫັ້ນແຫຼະ ເຮັດແນວໃດ ບໍ່ຕ້ອງເອົາຄົນລວຍຄົນຫຼໍ່ກໍໄດ້ນະ ສ່ຳເອົາໃຈເຊິ່ງກັນແລະກັນກໍໂອເຄແລ້ວ ຄິດວ່າ ຖ້າສ້າງຄອບຄົວໃໝ່ ຄິດວ່າຊິເອົາຄົນແບບໃດ ຕາມນ້ອງຄິດ? ບໍ່ໄດ້ຄິດຫຍັງຕອນນີ້ ບໍ່ຢາກໄດ້. ຍັງບໍ່ທັນຢາກໄດ້ບໍ່? ຕົວຢ່າງບັດຢາກໄດ້ພຸ້ນນະ. ບໍ່ຈັກແຫຼະ ຕອນນັ້ນເວົ້າບໍ່ໄດ້ ມັນບໍ່ຮູ້ ຄິດບໍ່ໄດ້. ຢ່າແຫຼະ ບໍ່ແມ່ນສາຍຫາຄູ່ພີ່ນ້ອງເອີຍ ແຕ່ຍັງສັ້ນເດີ. ໂດຍ ຂອບໃຈຫຼາຍ. ໂດຍ ໄປ ບ່າວເມກ ໄປເດີ. ໂດຍ ໂອເຄ ໂອເຄ ພໍ່ພີ່ນ້ອງເນາະ ທາງເຮົາກໍຂໍອະນຸຍາດເດີນທາງກ່ອນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນຂອບຄຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ພິເສດສຸດກໍຄືຂອບອົກຂອບໃຈ ຂອບຄຸນຂອບຄຸນຜູ້ໃຫຍ່ໃຈບຸນທີ່ໃຫ້ທາງບ່າວເຈັບ ແລະກໍບ່າວເມກເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ. ເຈີກັນພີ່ນ້ອງຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ບາຍບາຍເດີ.